ມາເດີທຸກຄົນເອີຍ. ເອີ ມາເດີ ມາກິນອັນແກງໜໍ່ໄມ້ສີມືນ້ອງດານີ້. ເອີ ແຊບ. ເຮັດຫຍັງ? ອຸ່ນ ອຸ່ນຊີ້ນບໍ່? ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວດາຢູ່ນາເນາະ ຢູ່ນາສາວດາຊິເຮັດແກງໜໍ່ໄມ້ເນາະ. ສາວດາບໍ່ໄດ້ໄປໃສມື້ນີ້ ບໍ່ໄດ້ອອກປ່າຫາກິນ ກໍຊິແກງໜໍ່ໄມ້ເນາະ ເພາະວ່າອ້າຍເຮົາກໍມາຫຼິ້ນນຳ ມາຫາເນາະ. ສາວດາຊິແກງໜໍ່ໄມ້ນະທຸກຄົນມື້ນີ້ເນາະ. ສາວດາຊິແກງໜໍ່ໄມ້ ຊິມາເກັບເອົາໃບບັກຖົ່ວເຮັດໃບຍານາງເອົາທຸກຄົນ ເພາະວ່າຍານາງບໍ່ມີເນາະ. ສາວດາຊິເອົາໃບບັກຖົ່ວທີ່ສວນທີ່ສາວດາປູກໄວ້ນີ້ໄປເຮັດຍານາງເອົາ. ສວນຜັກນ້ອຍໆຂອງເຮົາ. ຂີ້ໂກ້ ຂີ້ໂກ້ມັນແລ່ນເລີຍພີ່ນ້ອງ. ຂີ້ໂກ້ ຂີ້ໂກ້ ໂອ້ ໄປເລີຍ. ໂອ້ ພີ່ປິງຄັກບໍ່ນີ້ ໂອ້ ໄປແລ້ວພີ່. ນີ້ໝາກຖົ່ວສາວດາກໍງາມເດ້ທຸກຄົນ. ສາວດາຊິເອົາໃບມັນໄປເຮັດແກງໜໍ່ໄມ້ ນີ້ ໃບບັກຖົ່ວ. ເອົາໄປເຮັດຍານາງ. ມື້ນີ້ພານໃຫຍ່ມາກິນເຂົ້ານຳທຸກຄົນ ຊິແກງໜໍ່ໄມ້ສູ່ລາວກິນ. ພານໃຫຍ່ກໍຄືພີ່ຊາຍຂອງເຮົາເອງ. ເບິ່ງ ລ້ຽງງົວສອງຕົວນີ້ທຸກຄົນເອີຍ. ນ້ຳກໍກິນລະ ມັນແນມ ສາວດາເຮັດຫຍັງນໍ ທີ່ ຫັ້ນ ສາວດາໄປຫາແຕ່ເດິກໆພຸ້ນທຸກຄົນເອີຍ. ນີ້ ໜໍ່ໄມ້ສົດໆເນາະ ຊິທັບເອົາ. ມື້ນີ້ບໍ່ໄດ້ໄປໃສ ຢູ່ເຮືອນຢູ່ນາຄືເກົ່າ. ລິງໃຜ? ກາງໝໍ້ຕົ້ມໜໍ່ໄມ້ກ່ອນ. ແກງໜໍ່ໄມ້ສູ່ພານໃຫຍ່ກິນກັບພານຮຽງມື້ນີ້. ມາລວມຕົວກັນສາມຄົນ. ມາຕຳເຂົ້າເບືອກ່ອນ. ເງິນເດືອນອອກກ່ອນ. ແກງບໍ່ແມ່? ໂອ້ຍ ມັນເປື່ອຍ ເອົາຫຍັງລະໃສ່ກົບບໍ່? ບໍ່ໄດ້ ກົບຍັງຕົວໜຶ່ງໄດ໋ ມາບໍ່ຊະ. ໃສ່ກະດູກ ໂອ້ຍ ຄິວ ຕຳເຂົ້າເບືອແກງໜໍ່ໄມ້ພີ່ນ້ອງ. ແມ່ອີຫຍັງ? ມຶງຈະມາພີ້ແຄ່ ຕຳເຂົ້າເບືອ ເປັນດອກເຂົ້າແຂງ ແຊ່ບໍ່ມາຫັ້ນ. ໄປບໍ່ນະ ແມ່ບໍ່ນະ ມາໃຫ້ຫຼານ ມາໃຫ້ພວກ ແກງໜໍ່ໄມ້ໃສ່ກະດູກໝູປ່າ ແຊບຄືເກົ່າ. ຕອນໃຫຍ່ເລີຍ ກະດູກໝູປ່າ. ເຮັດຫຍັງ? ອຸ່ນ ອຸ່ນຊີ້ນບໍ່? ອຸ່ນຂົ້ວຊີ້ນພີ່ນ້ອງ. ແກງໜໍ່ໄມ້ສົດ ແຊບບໍ່? ແກງໃສ່ກະດູກກັບໝູ ມາເດີທຸກຄົນເອີຍ. ເອີ ມາເດີ ມາກິນອັນແກງໜໍ່ໄມ້ສີມືນ້ອງດານີ້. ເອີ ແຊບໄດ໋ ແຊບ ແຊບ ສົດນີ້ ໃສ່ກະດູກໝູປ່າອີກໄດ໋ຫາທຸກຄົນ. ບໍ່ຢາກລະໝູ ໝູກໍເບື່ອ ຊີ້ນຫຼອດໝູກໍຍັງ ແຕ່ຂ້ອຍບໍ່ຢາກເນາະ. ເບື່ອຫາແກງໜໍ່ໄມ້ກິນ. ຜູ້ແມ່ໂບກໍຫາກໍມາແຕ່ບ້ານໜອງອຽນນີ້ພີ່ນ້ອງ ໄປເລີຍແຕ່ລະມື້. ຈັກໜ້ອຍກໍງານຜູກແຂນ ຈັກໜ້ອຍກໍຄົນຕາຍ ບໍ່ເລີຍບໍ່ໄດ້ຢູ່. ກິນສາມຄົນ ມາເດີທຸກຄົນ ສາມຄົນພີ່ນ້ອງ. ໃສ່ກະດູກໝູປ່າໄດ້ນີ້ ນີ້ ນີ້ ຕອນບັກໃຫຍ່ມັນ ເຮັດ ມັນບໍ່ ອີຫຍັງມັນຄືມີ ນີ້ ນີ້ຄັກ. ເຫັນ ພານໃຫຍ່ພານຮຽງໂຊດານະ ຄືກັນຢູ່ບໍ່ທຸກຄົນ ພີ່ນ້ອງ? ແຕ່ວ່າພານເຜິ້ງເມືອແລ້ວ ພານເຜິ້ງກໍມາແວ່ບາງເຊົ້ານີ້ກະ ເປັນອ້າຍຜູ້ທີສອງຂອງໂຊດາອີກ ພານເຜິ້ງ ລາວເມືອແລ້ວ ລາວບໍ່ຢູ່ກິນເຂົ້າຊ້ຳ. ພານໃຫຍ່ຊິເປັນອ້າຍກົກໝູ່ເນາະ ຫຼາຍຄົນຖາມຫາເດີ ຄືອ້າຍນ້ອງທຸກຄົນ. ພານໃຫຍ່ຄືອ້າຍກົກຂອງພວກເຮົາ. ຊ່ວງທີ່ເບິ່ງໝູ່ຄືມາຫາເຄື່ອງທາງໝູ່ ທີ່ຖາມຫຼາຍ ມາຫູກ ພາກະຊິຂຶ້ນໄປຖ່າຍກິນ ໄປ ໂອເຄ ເຮັດໄດ້ບໍ່ຂອງອ້າຍ?